ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບະລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ, ພ້ອມທັງພະທຳ ແລະ ພະສົງ, ຂໍໂອກາດຄູບາອາຈານກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ເດີນທາງມາແຕ່ທີ່ໃກ້ ແລະ ທີ່ໄກ ເພື່ອມາຮ່ວມກັນຈະເລີນກຸສົນ. ລຳດັບຕໍ່ໄປ ຮ່ວມກັນຟັງທຳດ້ວຍຄວາມເຄົາລົບ. ຈະຣັນເຈນະທິຄັດເສຍະ ເສຍັງສະທິສະມາຕະໂນ ເອກະຈະລິຍັງທັນຫັງກະຍິລາ ນັດຖິພາເລສະຫາຍະຕາ. ເອົາມືລົງກ່ອນກໍໄດ້ເນາະ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ພະອົງບອກວ່າ ຈະຣັນເຈນາທິຄັດເສຍະ ເສຍັງສະທິສະມັດຕະໂນ ເອກະຈະລິຍັງທັນຫັງກະຍິລາ ນັດຖິພາເລສະຫາຍະຕາ. ແປວ່າ ຖ້າຫາກບຸກຄົນທ່ຽວໄປຢູ່ ບໍ່ພົບບໍ່ພໍ້ສະຫາຍຜູ້ປະເສີດກວ່າຕົນເອງ ຫຼື ສະເໝີເໝືອນກັນກັບຕົນ, ກໍຄວນກະທຳຕົນເອງຜູ້ດຽວໃຫ້ໝັ້ນຄົງ, ທ່ຽວໄປເຖີດ, ເພາະວ່າຄຸນເຄືອງຄວາມເປັນສະຫາຍບໍ່ມີໃນຄົນພານດອກ. ພະພຸດທະເຈົ້າຕັດໄວ້ແບບນີ້. ແຕ່ກ່ອນອື່ນກະອະນຸໂມທະນາບຸນນຳກ່ອນເດີ. ມາແຕ່ຫຼາຍບ່ອນຫຼາຍທີ່ແລ້ວນີ້ນະ. ຍາດຕິທຳບ້ານປຸງ, ຍາດຕິທຳບ້ານຫາດ, ຍາດຕິທຳໜອງບົກນຳເນາະ. ບໍ່ແມ່ນຍາດຕິທຳທ່າແຂກຄຽດແລ້ວບໍ່ຈັກນີ້, ບໍ່ແວະຮັບເອົານີ້ເນາະ. ຄັນຊັ້ນກະອະນຸໂມທະນາບຸນນຳເດີ. ຢູ່ໄກປານໃດ ພວກເຮົາກໍພະຍາຍາມມາອົບອຸ່ນຈິດໃຈເນາະ, ເອີ້ນວ່າອົບອຸ່ນຈິດໃຈກັນ. ໂດຍສະເພາະແລ້ວກໍແມ່ແຕ່ງເພິ່ນສະຫຼະທີ່ດິນໃຫ້ເປັນທໍລະນີສົງແລ້ວ ເພື່ອຈະໄດ້ຈັດໃຫ້ເປັນບ່ອນທີ່ມີການປະພຶດທຳ, ມີການກ່າວທຳ, ມີການສົນທະນາທຳ. ພວກເຮົາກະມາໃຫ້ກຳລັງໃຈ, ບໍ່ແມ່ນໃຫ້ກຳລັງໃຈລ້າເດ້, ມາພາກັນເສຍຫຍ້າພ້ອມ, ທຳຄວາມສະອາດ, ເຮັດສະຖານທີ່ນີ້ໃຫ້ເປັນສະຖານທີ່ອັນເປັນທິບເນາະ, ສະຖານທີ່ອັນປູກສ້າງກຸສົນຂອງພວກເຮົາ. 3 ເຮັກຕານີ້ ກະຄິດວ່າເສຍຫຍ້າຫຼາຍມື້ຢູ່ເດ້ ກໍຊິແລ້ວນີ້. ຄັນໃຫ້ແຕ່ແມ່ສະຫຼາດກັບແມ່ແຕ່ງສອງຄົນມາເສຍຫຍ້າ ບໍ່ແລ້ວເດ້ແມ່ແດງເດີ, ຍັງຈະບໍ່ແປນເດ້. ກະມາຊ່ອຍກັນ ໃຫ້ມາຊ່ອຍກັນເນາະ. ມາຊ່ອຍເປັນຫຍັງລະ? ເປັນສະຫາຍ. ເປັນສະຫາຍຫຍັງ? ສະຫາຍບຸນ. ສະຫະປຸນຍະກາລີ ແປວ່າຜູ້ທີ່ເຮັດບຸນຮ່ວມກັນ. ເອົາ ອາໄສຜູ້ໜຶ່ງເປັນທີ່ຕັ້ງເລື່ອງອັນນີ້ ຜູ້ອື່ນກໍຊ່ອຍຕາມ. ສົມມຸດວ່າແມ່ແຕ່ງລາວເປັນທີ່ຕັ້ງເລື່ອງດິນ ເຮົາກະອອກແຮງຊ່ອຍເນາະ. ແມ່ໂນລາຈະເປັນທີ່ຕັ້ງເລື່ອງກຸຕິ ຫ້ອງນ້ຳບໍ ກະຜູ້ອື່ນກະຊ່ອຍ, ຊ່ອຍອັນໃດໄດ້ກະຊ່ອຍກັນ. ເອີ້ນວ່າສະຫະປຸນຍະກາລີ ຜູ້ຈະເລີນກຸສົນຮ່ວມກັນ. ກໍເລີຍຈະເວົ້າເລື່ອງສະຫາຍນີ້ແຫຼະໃຫ້ຟັງ. ສະຫາຍແປວ່າຫຍັງ? ສະຫາຍນີ້ ສະຫາຍະ ສະຫາຍະ ແປຜູ້ເປັນໄປຮ່ວມກັນ. ເປັນໄປແບບໃດຮ່ວມກັນ? ນັ່ງຮ່ວມກັນ, ກິນຮ່ວມກັນ, ຢືນຮ່ວມກັນ, ນອນຮ່ວມກັນ, ຈະເລີນກຸສົນຮ່ວມກັນ, ເອີ້ນວ່າສະຫາຍເນາະ. ສະຫາຍຈຶ່ງເປັນບຸກຄົນຜູ້ທີ່ເປັນໄປຮ່ວມກັນໃນກິດຕ່າງໆ, ແຕ່ສະຫາຍຫາໄດ້ຍາກ, ໂດຍສະເພາະໃນໝູ່ກຸ່ມຂອງຄົນພານ. ກໍເລີຍສວດຄາຖາໃຫ້ຟັງມື້ກີ້ນີ້ວ່າ ຈະຣັນເຈນາທິຄັດເສຍະ ເສຍັງສະທິສະມັດຕະໂນ ເອກະຈະລິຍັງທັນຫັງກະຍິລາ ນັດຖິພາເລສະຫາຍະຕາ. ຫາກວ່າບຸກຄົນໃດບຸກຄົນໜຶ່ງທ່ຽວໄປຢູ່ນີ້ນະ ບໍ່ພົບບໍ່ພໍ້ຜູ້ທີ່ປະເສີດກວ່າຕົນ ຫຼື ສະເໝີເໝືອນກັນກັບຕົນ, ກໍຄວນກະທຳຕົນເອງນີ້ ໂດຍຜູ້ດຽວນັ້ນແຫຼະ ໃຫ້ໝັ້ນແກ່ນ ທ່ຽວໄປເຖີດ ເພາະວ່າຄຸນເຄືອງຄວາມເປັນສະຫາຍບໍ່ມີໃນຄົນພານ. ທ່ຽວໄປແລ້ວ ຜູ້ປະເສີດກວ່າຕົນເອງດ້ວຍສິນ ດ້ວຍສະມາທິ ດ້ວຍປັນຍາ ດ້ວຍຄຸນນະທຳ ມີສັດທາເປັນຕົ້ນ ກໍບໍ່ເຈີ. ຫຼືຜູ້ມີສັດທາ ສິນ ຈາຄະ ປັນຍາ ເໝືອນກັນກັບຕົນ ກໍບໍ່ມີ. ກະຄວນທ່ຽວໄປຜູ້ດຽວນັ້ນແຫຼະ ເພິ່ນວ່າ ເຮັດຕົວເອງຜູ້ດຽວທ່ຽວໄປ. ຍ້ອນຫຍັງລະ? ຄັນເຈົ້າໄປຄົບກັບມິດສະຫາຍທີ່ບໍ່ມີຄຸນນະທຳນີ້ນະ ມີແຕ່ຄວາມພານໃນໃຈເຂົາ, ເຈົ້າຈະບໍ່ໄດ້ຄວາມເປັນສະຫາຍຈາກເຂົາ. ເຂົາຈະສາມາດທີ່ຈະຕາມກຳຈັດເຈົ້າໄດ້ທຸກເມື່ອ ແມ່ນບໍ່? ເມື່ອຄຸນນະທຳເຂົາບໍ່ມີ ເຂົາກໍກຳຈັດເຮົາໄດ້ທຸກເມື່ອ. ພະອົງເລີຍບອກວ່າ ນັດຖິພາເລສະຫາຍະຕາ ບໍ່ມີເດີ ຄວາມເປັນສະຫາຍໃນຄົນພານບໍ່ມີດອກ. ບໍ່ມີສັດທາເອີ້ນວ່າຄົນພານບໍ່? ບໍ່ມີສິນເອີ້ນວ່າຄົນພານແມ່ນບໍ່? ບໍ່ມີສຸດຕະ ບໍ່ມີຈາຄະ ບໍ່ມີປັນຍາ ເອີ້ນວ່າຄົນພານ. ຫາກເຮົາໄປຄົບກັບເຂົານີ້ ເຂົາກໍຈະມີແຕ່ຄວາມພານມາໃສ່ເຮົາ, ຈະຫາຄວາມເປັນສະຫາຍ ເປັນມິດຈາກເຂົານີ້ໄດ້ຍາກ ເພິ່ນວ່າ. ຄັນບໍ່ໄດ້ພໍ້ຄົນທີ່ປະເສີດກວ່າຕົນ ຫຼືເໝືອນກັນກັບຕົນນີ້ ໃຫ້ຖິ້ມຊະ, ທ່ຽວໄປຜູ້ດຽວເສຍດີກວ່າ ເພິ່ນວ່າ. ແຕ່ມັນວ່າເວເດ້ເນາະ ແມ່ນູລາເນາະ, ຜູ້ດຽວກໍໄດ້ເນາະ. ອ້າວ ສົມມຸດວ່າແມ່ແຈ້ງກໍ ໂອ້ຍ ຜູ້ດຽວຈະເລີນກຸສົນຢູ່, ແມ່ສະຫຼາດກໍຜູ້ດຽວຈະເລີນກຸສົນຢູ່, ມັນວ່າເວເດ້ເນາະ. ຄັນຫຼຽວໄປທາງຂ້າງເຫັນແມ່ແດງ, ຫຼຽວທາງຂວາເຫັນແມ່ອອກແລ້ ສົມມຸດນະ, ຫຼຽວໄປທາງຫຼັງເຫັນແມ່ໂນລາ, ຂ້າງພຸ້ນຂ້າງພີ້ແມ່ຊວນ ແມ່ອອກນວນ, ໂອ້ຍ ກຳລັງໃຈມັນມາເດ້. ປາກົດວ່າຈະເລີນກຸສົນກໍມາ ເຮັດໄດ້ດີກວ່າ. ສະນັ້ນພວກເຮົາກໍເລີຍຄວນເປັນກຳລັງໃຈໃຫ້ກັນເນາະ. ແຕ່ການຈະເປັນກຳລັງໃຈໃຫ້ກັນນີ້ກໍສ້າງຄຸນນະທຳຂຶ້ນມາໃຫ້ຄວາມເປັນສະຫາຍ ໃຫ້ມີແກ່ກັນ ໃຫ້ມີແກ່ກັນ. ເຄີຍມີພະສູດສູດໜຶ່ງທີ່ພະພຸດທະເຈົ້າຕັດໄວ້, ພະອົງບອກວ່າ ພິກຂຸທັງຫຼາຍ, ບຸກຄົນສາມປະເພດມີປາກົດຢູ່ໃນໂລກເດີ. ສາມປະເພດມີຫຍັງແດ່? ໜຶ່ງ ຄົນຜູ້ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ສອງ ບຸກຄົນຜູ້ຄວນຄົບ, ຄວນເສບ, ຄວນເຂົ້າໃກ້. ສາມ ຄົນຜູ້ຄວນສັກກາລະ, ເຄົາລົບບູຊາ ແລະ ຈຶ່ງຄວນຄົບ, ຄວນເສບ, ຄວນເຂົ້າໃກ້. ມີຢູ່ສາມປະເພດເດ້ ເພິ່ນວ່າ. ຈື່ບໍ່? ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ຄວນຄົບ, ຄວນເສບ, ຄວນເຂົ້າໃກ້ ແລະ ຄວນສັກກາລະເຄົາລົບນັບຖືບູຊາກ່ອນຈຶ່ງຄົບ, ຈຶ່ງເສບ, ຈຶ່ງເຂົ້າໃກ້. ພິກຂຸທັງຫຼາຍ, ບຸກຄົນຜູ້ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້ເປັນແນວໃດ? ຄືບຸກຄົນຜູ້ທີ່ດ້ອຍກວ່າຕົວເອງໂດຍສິນ, ດ້ອຍກວ່າຕົວເອງໂດຍສະມາທິ, ດ້ອຍກວ່າຕົວເອງໂດຍປັນຍາ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ຂໍ້ນັ້ນເພາະເຫດໃດ? ເພາະວ່າເວລາເຂົ້າຄົບເຂົ້າເສບເຂົາແລ້ວ, ຖ້ອຍຄຳອັນຈະເປັນໄປກ່ຽວກັບສິນຈະບໍ່ເກີດ. ໄປລົມເລື່ອງສິນກັບເຂົາບໍ່ໄດ້ດອກ, ຄົນທຸສິນນີ້ນະ, ເຫັນບໍ່? ຖ້ອຍຄຳທີ່ຈະເປັນໄປກ່ຽວກັບສະມາທິກໍຈະບໍ່ເກີດ. ຖ້ອຍຄຳທີ່ກ່ຽວກັບປັນຍາກໍຈະບໍ່ເກີດ. ໄປເວົ້າກັບເຂົາ ມີແຕ່ຊິຜິດຊິໂຕ້ຊິຖຽງກັນ ແມ່ນບໍ່? ເວົ້າບໍ່ໄດ້, ເວົ້າບໍ່ໄດ້ເລີຍ ເພິ່ນວ່າ. ສະນັ້ນ ບຸກຄົນແບບນີ້ນະ ຈຶ່ງບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້ເລີຍ. ຈະເຮັດໃຫ້ຄຸນນະທຳຂອງເຮົາເສື່ອມ, ເຮັດໃຫ້ຄຸນນະທຳເຮົາເສື່ອມລົງ. ຈຶ່ງບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ໄປເວົ້າເລື່ອງສິນກັບຄົນບໍ່ມີສິນ, ໂອ້ຍ ພິນາດແລ້ວພວກເຮົາ. ໃນອັງຄຸດຕະລະນິກາຍ ປັນຈະກະນິບາດ ພະພຸດທະເຈົ້າເວົ້າເນາະ, ພິກຂຸທັງຫຼາຍ, ຖ້ອຍຄຳຫ້າປະເພດນີ້ນະ ຈະເປັນຖ້ອຍຄຳທີ່ຕ່ຳຊາມ ທີ່ບໍ່ດີສຳລັບຄົນທີ່ ຫ້າປະເພດນີ້. ຫ້າປະເພດມີຫຍັງແດ່? ຖ້ອຍຄຳກ່ຽວກັບສັດທາ ຈະເປັນຄຳເວົ້າບໍ່ດີສຳລັບຄົນບໍ່ມີສັດທາ. ຖ້ອຍຄຳກ່ຽວກັບສິນ ຈະເປັນຄຳເວົ້າບໍ່ດີສຳລັບຄົນບໍ່ມີສິນ. ຄືກັນເລີຍ, ຖ້ອຍຄຳກ່ຽວກັບສຸດຕະ, ຈາຄະ ແລະ ປັນຍາ ກໍຈະເປັນຖ້ອຍຄຳທີ່ບໍ່ດີກັບຄົນທີ່ບໍ່ມີສຸດຕະ, ຈາຄະ ແລະ ປັນຍານັ້ນ. ແຕ່ເວົ້າເລື່ອງສັດທາກັບຄົນບໍ່ມີສັດທາ, ເຂົາຊັງເຮົາ, ເຂົາບໍ່ມັກເຮົາ, ເຂົາບໍ່ຍິນດີ, ບໍ່ພໍໃຈ. ໄປເວົ້າເລື່ອງສິນກັບຄົນທຸສິນ, ເຂົາກໍຊັງເຮົາອີກ. ໄປເວົ້າເລື່ອງຂອງຄວາມເປັນຜູ້ມີສຸຕະກັບຄົນບໍ່ມີສຸຕະ ເຂົາກະຊັງເຮົາອີກ. ໄປເວົ້າເລື່ອງຈາຄະ ເລື່ອງການແບ່ງປັນໃຫ້ທານກັບຄົນຂີ້ຖີ່ ເຂົາກະຊັງເຮົາ ເຂົາກະບໍ່ມັກເຮົາ. ໄປເວົ້າເລື່ອງປັນຍາກັບຄົນທີ່ຊາມປັນຍາ ເຂົາກະບໍ່ມັກເຮົາ. ສະນັ້ນ ຫາກເຮົາໄປຄົບຄົນທີ່ດ້ອຍກວ່າເຮົານີ້ນະ ກະມີແຕ່ຈະເສື່ອມລົງ ພະເຈົ້າວ່າ. ເວັ້ນໄວ້ແຕ່ຫຍັງລະ? ເວັ້ນໄວ້ແຕ່ຢາກຈະອະນຸເຄາະ ຢາກຈະເກື້ອກູນເຂົາ. ເອົາ ບາງຄົນເນາະ ເຂົາກະບໍ່ຄັນມີດອກສັດທາ ບໍ່ຄັນມີສິນດອກ ແມ່ນບໍ່? ແຕ່ຂ້ອຍຕ້ອງການຈະອະນຸເຄາະເຂົາ ຂ້ອຍເລີຍເຂົ້າໄປຄົບເຂົາ ເພື່ອຈະດຶງເຂົາໃຫ້ມີສັດທາ ມີສິນ ມີຈາຄະ ມີປັນຍາ. ອັນນີ້ນີ້ບໍ່ຜິດ ເພິ່ນວ່າ. ແຕ່ຈະໄປຄົບໄປເສບເຂົາເພື່ອໃຫ້ຄຸນນະທຳສູງຂຶ້ນ ບໍ່ມີທາງ ມີແຕ່ຈະເສື່ອມລົງເນາະ. ນີ້ເອີ້ນວ່າຄົນທີ່ບໍ່ຄວນຄົບ ບໍ່ຄວນເສບ ບໍ່ຄວນເຂົ້າໃກ້. ປະເພດທີສອງເດ້ ພິກຂຸທັງຫຼາຍ ບຸກຄົນຜູ້ຄວນຄົບ ຄວນເສບ ຄວນເຂົ້າໃກ້ເປັນແນວໃດ? ບຸກຄົນບາງຄົນໃນໂລກນີ້ ສະເໝີເໝືອນກັນກັບຕົນໂດຍສິນ, ສະເໝີເໝືອນກັນກັບຕົນໂດຍສະມາທິ, ສະເໝີເໝືອນກັນກັບຕົນໂດຍປັນຍາ. ນີ້ແຫຼະເປັນບຸກຄົນຜູ້ຄວນຄົບ ຄວນເສບ ຄວນເຂົ້າໃກ້. ເພາະເຫດໃດ? ເພາະຖ້ອຍຄຳກ່ຽວກັບສິນຈະຈະເລີນ ຈະເປັນໄປ. ເວົ້າເລື່ອງສິນກັບຄົນມີສິນຄືກັນ ມັນກະໄປນຳກັນໄດ້ແມ່ນບໍ່? ຖ້ອຍຄຳກ່ຽວກັບສະມາທິກະຍ່ອມເປັນໄປ. ເວົ້າເລື່ອງກ່ຽວກັບສະມາທິກັບຄົນທີ່ສະມາທິເໝືອນກັນກັບເຮົາ ມັນກະເປັນໄປ. ຖ້ອຍຄຳທີ່ກ່ຽວກັບປັນຍາກໍຍ່ອມເປັນໄປ. ໄປເວົ້າເລື່ອງກ່ຽວກັບປັນຍາກັບຄົນທີ່ມີປັນຍາເໝືອນກັນກັບເຮົາ ມັນກະລົມກັນໄດ້ເລື້ອຍໆ. ແລະ ຄຳເວົ້າທັງຫຼາຍຈະເປັນໄປໃນບຸກຄົນນັ້ນ. ນີ້ແຫຼະຈຶ່ງເອີ້ນວ່າຜູ້ຄວນຄົບ ຄວນເສບ ຄວນເຂົ້າໃກ້. ຫາກເຂົາມີສິນ ມີສະມາທິ ມີປັນຍາເໝືອນກັນກັບເຮົາ. ອັນນີ້ພະພຸດທະເຈົ້າຍົກຫົວຂໍ້ຂອງສິກຂາ ແຕ່ໝາຍເຖິງຢ່າງອື່ນທັງໝົດເລີຍເດ້. ສິນ ສຸຕະ ຈາຄະ ປັນຍາ ອີ່ຫຍັງກະ ສັດທາ ອີ່ຫຍັງຕ່າງໆ ກະຄືກັນເລີຍ. ຄັນສະເໝີເໝືອນກັນກັບເຮົາ ເຮົາຄວນຄົບ. ອ້າວ ສົມມຸດວ່າແມ່ແດງນີ້ນະ ມີສັດທາດີໆໃນພະພຸດ ພະທຳ ພະສົງ, ໝູ່ພັດໄປມີສັດທາໃນພະຍານາກພຸ້ນນະ. ສົມມຸດ ມັນລົມກັນເຂົ້າກັນໄດ້ບໍ່ເນຍ? ບໍ່ໄດ້ ແມ່ນບໍ່? ເຮົາວ່າ ໂອ້ຍ ເຈົ້າຕ້ອງຮູ້ຄຸນຂອງພະພຸດ ພະທຳ ພະສົງແບບນີ້ແມ້, ຄຸນຂອງພະພຸດແບບນີ້, ຄຸນຂອງພະທຳແບບນີ້, ພະສົງແບບນີ້. ເຂົາບໍ່ສົນເຈົ້າດອກ ແມ່ນບໍ່? ເພາະເຂົາບໍ່ໄດ້ມີສັດທາເໝືອນກັນກັບເຮົາ. ຄັນຜູ້ມີສັດທາເໝືອນກັນ ແຮ່ງລົມກະແຮ່ງ ຜູ້ນີ້ກະເສີມ ຜູ້ນີ້ກະເຕີມ ແມ່ນບໍ່? ມັນກະແຮ່ງເປັນໄປເນາະ. ສຸດທ້າຍແມ່ນຫຍັງລະ? ບຸກຄົນຜູ້ຄວນສັກກາລະ ເຄົາລົບ ນັບຖື ບູຊາກ່ອນ ແລ້ວຈຶ່ງຄົບເສບເຂົ້າໄປນັ່ງໃກ້. ເປັນແບບໃດ? ພິກຂຸທັງຫຼາຍ, ບຸກຄົນຜູ້ທີ່ປະເສີດກວ່າຕົວເອງໂດຍສິນ, ປະເສີດກວ່າຕົວເອງໂດຍສະມາທິ, ປະເສີດກວ່າຕົວເອງໂດຍປັນຍາ, ບຸກຄົນນີ້ແຫຼະຄວນສັກກາລະ ເຄົາລົບ ນັບຖື ບູຊາ ແລ້ວຈຶ່ງຄົບເສບເຂົ້າໄປໃກ້. ຂໍ້ນັ້ນເພາະເຫດໃດ? ເພາະເຂົາຈະເຮັດສິນທີ່ຍັງບໍ່ຈະເລີນໃຫ້ຈະເລີນ, ເຮັດສະມາທິ ປັນຍາທີ່ຍັງບໍ່ຈະເລີນໃຫ້ຈະເລີນ, ຫຼື ຮັກສາສິນ ສະມາທິ ປັນຍາທີ່ຈະເລີນແລ້ວໄວ້ໄປດົນໆ. ນີ້ຈຶ່ງເປັນບຸກຄົນຄວນສັກກາລະ ເຄົາລົບ ນັບຖື ບູຊາ ແລ້ວຈຶ່ງຄົບເສບເຂົ້າໄປໃກ້. ຫາຍາກແທ້ໆ ອັນແບບນີ້ນີ້ເນາະ, ຫາຍາກເຫຼືອເກີນ. ແຕ່ຖ້າມີຢູ່ ເຮົາກໍຕ້ອງສັກກາລະ ເຄົາລົບ ນັບຖື ບູຊາ ແລ້ວຈຶ່ງເຂົ້າໄປຄົບໄປເສບໄປນັ່ງໃກ້. ບໍ່ມີກໍຕ້ອງສະແຫວງຫາເນາະ, ມີຢູ່ແລ້ວກໍຮັກສາໄວ້, ບໍ່ມີກໍຕ້ອງສະແຫວງຫາຄົນປະເພດນີ້. ນີ້ແຫຼະບຸກຄົນສາມປະເພດນີ້ມີປາກົດຢູ່ໃນໂລກ. ພິກຂຸທັງຫຼາຍ, ບຸກຄົນຄົບຄົນທີ່ດ້ອຍກວ່າຕົນເອງ ຍ່ອມເສື່ອມຈາກຄຸນນະທຳ. ຄົບຄົນທີ່ສະເໝີເໝືອນກັນ ຈະບໍ່ເສື່ອມໃນການໃດໆ. ແຕ່ບຸກຄົນຄົບຄົນທີ່ຈະເລີນກວ່າ, ທີ່ປະເສີດກວ່າຕົວເອງ, ເຂົາຍ່ອມຈະເລີນໃນຄຸນນະທຳໄດ້ໄວ. ເຮົາໄປຄົບກັບຄົນທີ່ຈະເລີນກວ່າເຮົານີ້, ຄຸນນະທຳເຮົາຈະຈະເລີນໄວ. ສິນ ສະມາທິ ປັນຍາເຮົາຈະຈະເລີນໄວ. ສັດທາ ສິນ ສຸຕະ ຈາຄະ ປັນຍາ, ຄຸນນະທຳທັງຫຼາຍຈະເລີນໄວຂຶ້ນ. ເຮົາຈຶ່ງຕ້ອງເລືອກຄົບແບບນີ້. ແມ່ນຢູ່ດອກວ່າຄວາມເປັນສະຫາຍ ຜູ້ນັ່ງຢູ່ນຳກັນ, ກິນນຳກັນ, ນອນນຳກັນມີຢູ່, ແຕ່ບາງທີອາດຈະບໍ່ມີຄຸນເຄືອງຄວາມເປັນສະຫາຍແທ້ກໍໄດ້. ບາງຄົນໄປຢູ່ນຳກັນ ເປັນສະຫາຍກັນ, ໄປລັກຂະໂມຍໄປ, ໄປຂ້າສັດໄປ ກໍມີແມ່ນບໍ່? ໄປທ່ຽວກາງຄືນ ປະພຶດຜິດໃນກາມໄປ, ໄປຊອກຕົວະຊອກຕົ້ມເຂົາໄປ, ໄປດື່ມນ້ຳເມົາໄປ, ມີບໍ່ສະຫາຍແບບເນີ້ຍ? ມີບໍ່? ແຕ່ບໍ່ເອີ້ນວ່າສະຫາຍແບບນີ້. ເພາະບໍ່ພາເຮົາໄປສູ່ຄວາມຈະເລີນ. ບໍ່ແມ່ນສະຫາຍໃນຖານະທີ່ພຸດທະເຈົ້າເວົ້າໃນທີ່ນີ້. ຄົນພານບໍ່ມີຄວາມເປັນສະຫາຍເນາະ, ບໍ່ມີຄວາມເປັນສະຫາຍ. ເຮົາກໍເລີຍຕ້ອງເລືອກຄົບຄົນ, ເລືອກຄົບກັນ ແລະ ສົ່ງເສີມກັນພ້ອມໃດ໋. ບໍ່ແມ່ນຄົບຊື່ໆ ແຕ່ສົ່ງເສີມກັນພ້ອມ. ຄັນຖ້າຫາກເລືອກໄດ້ວ່າ ໂອ້ ຜູ້ນີ້ປະເສີດກວ່າເຮົາ, ຄັນໄດ້ເຂົາ ເອີ ດີ. ຄັນບໍ່ມີຄົນແບບນັ້ນ ຕ້ອງສະເໝີເໝືອນກັນກັບຕົນ. ແຕ່ຖ້າຫາກວ່າຄັນບໍ່ມີເລີຍເດ້ແບບນີ້ ບໍ່ຕ້ອງຄົບກັບໃຜກໍໄດ້, ທ່ຽວໄປຜູ້ດຽວດີກວ່າ ເພິ່ນວ່າ. ແຕ່ບໍ່ໝາຍຄວາມວ່າບໍ່ໃຫ້ຮັກແພງໃຜໃດ໋. ເຖິງເຂົາຈະຊົ່ວຊ້າຕ່ຳຊາມປານໃດກໍຕາມ, ເຮົາກໍຄວນມີເມດຕາ, ມີຄວາມຮັກຄວາມແພງໃຫ້ ແມ່ນບໍ່? ເຄີຍມີເລື່ອງລາວເກີດ ເທວະດາສອງຕົນເປັນສະຫາຍກັນ, ແຕ່ເທວະດາຕົນໜຶ່ງຫັ້ນນະ ໄປຢູ່ຕົ້ນໄມ້ໃຫຍ່, ຄົນເຂົານັບຖືເທວະດາສະໄໝກ່ອນເນາະ. ຕົ້ນໄມ້ໃຫຍ່ກໍມີເທວະດາທີ່ມີຍົດໃຫຍ່ກວ່າ. ພະໂພທິສັດຂອງເຮົານີ້ໄປເກີດໃນເທວະດາທີ່ຢູ່ສຸມຫຍ້າຄາ. ຮູ້ຈັກຫຍ້າຄາຕົວະເຮົາເນາະ, ຫຍ້າຄາຫຍ້າແຟກນີ້ນະ. ຄັນນັ້ນຢູ່ສຸມໄມ້ນີ້ມີເທວະດາໝົດເດ້. ຄັນເຂົາບໍ່ມີຄຸນນະທຳນີ້ ເຂົາບຽດບຽນເຮົາເດ້, ເຮົາໄປຕັດຕົ້ນໄມ້ນີ້ນະ. ແຕ່ເທວະດາຕ້ອງມີຄຸນນະທຳຂອງເທວະດາ, ຕ້ອງໃສ່ໃຈຢູ່ສະເໝີວ່າ ເຮົານີ້ນະ ເວລາມີຄົນມາຕັດກິ່ງກ້ານໃບອີ່ຫຍັງໄປກໍຕາມ ຈະບໍ່ໂກດ, ບໍ່ທຳຮ້າຍຄົນທີ່ຕັດ. ບໍ່ຊັ້ນນີ້ ເທວະດາຈະຖືກລົງໂທດ. ເທວະດາກໍເລີຍຕ້ອງມີຄຸນນະທຳນີ້, ແຕ່ວ່າບາງຕົນເຂົາບໍ່ມີ, ເຂົາກໍເລີຍທຳຮ້າຍຄົນ, ເຫັນບໍ່? ບາງເທື່ອເຮັດຕົ້ນໄມ້ຫັກທັບຕາຍກໍມີ, ຈັ່ງຊີ້ເປັນຕົ້ນຊີ້ນະ. ຄັນຊັ້ນຢູ່ທຸກບ່ອນມີເທວະດາໝົດເນາະ. ອັນນີ້ຄືກັນເລີຍ. ເທວະດາຕົນທີໜຶ່ງນັ້ນຢູ່ຕົ້ນໄມ້ໃຫຍ່, ພະລາຊາກໍໄປບູຊາ, ຊາວບ້ານຊາວເມືອງໄປບູຊາ, ແຕ່ເປັນສະຫາຍກັບເທວະດາ ພະໂພທິສັດຂອງເຮົາເປັນເທວະດາຢູ່ສຸມຫຍ້າຄາ. ຢູ່ມາມື້ໜຶ່ງ ປາສາດເສົາດຽວຂອງພະລາຊານີ້ມັນເພ, ພະລາຊາກໍເລີຍຮັບສັ່ງໃຫ້ໄປຫາຕົ້ນໄມ້ມາເຮັດເສົາປາສາດ. ມັນຕ້ອງຫາຕົ້ນໄມ້ໃຫຍ່ຈັ່ງເຮັດເສົາດຽວຂຶ້ນໄປໄດ້ຫັ້ນນະ. ພວກເສນາອາມາດໄປຊອກໃສກໍບໍ່ເຫັນ, ຊອກໃສກໍບໍ່ເຫັນ, ກໍເລີຍມາບອກກັບພະລາຊາວ່າບໍ່ມີແລ້ວຫັ້ນນະ, ບໍ່ມີແລ້ວ. ແຕ່ຍັງມີຢູ່ບ່ອນໜຶ່ງ, ບ່ອນໜຶ່ງນັ້ນແມ່ນຫຍັງລະ? ຕົ້ນໄມ້ປະຈຳເມືອງຫັ້ນນະ, ຕົ້ນໄມ້ທີ່ຄົນໄປບູຊາ. ເອົາຕົ້ນນັ້ນແຫຼະວ່າຊັ້ນ, ຂ້ອຍຊິໄປແຕ່ງຕັ້ງຕົ້ນໄມ້ໃໝ່ ໃຫ້ເປັນຕົ້ນໄມ້ທີ່ຊາວບ້ານໄປບູຊາບ່ອນໃໝ່. ພະລາຊາກໍຮັບສັ່ງໃຫ້ໄປຕັດ. ເທວະດາຕົນນັ້ນໄຫ້, ໄຫ້. ເປັນຫຍັງຈຶ່ງໄຫ້? ເພາະວ່າບໍ່ຮູ້ອຸບາຍໃນການທີ່ຈະສະຫຼັດອອກຫັ້ນນະ. ພະລາຊາຕັດຕົ້ນໄມ້ແລ້ວວິມານກໍຫາຍ, ແລ້ວຈະໄປຢູ່ໃສຊີ້ນະ. ໄຫ້ໄປຂໍໃຫ້ໃຜຊ່ອຍ, ຜູ້ໃດກໍຊ່ອຍບໍ່ໄດ້. ເພາະພະລາຊານີ້ມີບຸນໃດ໋, ພະລາຊາບາງພະອົງມີບຸນນະ, ເທວະດາກໍຕໍ່ສູ້ຕໍ່ກອນບໍ່ໄດ້. ໄຫ້ໄປຫາຜູ້ໃດ, ຜູ້ໃດກໍຊ່ອຍບໍ່ໄດ້. ພໍດີເທວະດາພະໂພທິສັດຂອງເຮົານີ້ ເປັນເທວະດາປະຈຳກໍຫຍ້າຄາມາເຫັນ. ເປັນຫຍັງນໍສະຫາຍ? ໂອ້ຍ ພະລາຊາທີ່ກຳຈັດຕົ້ນໄມ້ຂອງເຮົາແລ້ວວ່າຊັ້ນ, ຊິຕັດຕົ້ນໄມ້ຂອງເຮົາໄປເຮັດປາສາດເພິ່ນວ່າຊັ້ນ, ເຮັດເສົາປາສາດເພິ່ນ. ບໍ່ເປັນຫຍັງ, ດຽວຂ້ອຍຊ່ອຍເອງ. ໄອ້ຄົນເຮົານີ້ບາງເທື່ອກະຄິດອີ່ຫຍັງບໍ່ອອກເລີຍກໍມີ, ເວລາໄພມັນມາແມ່ນບໍ່? ບາງທີຄົນອື່ນຄິດດີກວ່າເຮົາກໍມີໄດ໋ເນາະ. ມື້ຕໍ່ມາພວກເສນາອາມາດກໍຈັບພວກເລື່ອຍ ພວກຂວານ ພວກຫຍັງມາເນາະ. ມາຮອດປຶບ ພະໂພທິສັດເຮົາປອມເປັນຕົວກະຖ້າງນະ. ຕົວກະຖ້າງຮູ້ຈັກບໍ່? ກະປອມໃຫຍ່ເນາະ. ແລ່ນລັດໜ້າພວກອັນເສນາອາມາດ, ແລ່ນເຂົ້າໄປໃຕ້ຕົ້ນໄມ້ ແລ້ວໄປໂຜ່ອອກທາງປາຍ. ພວກອາມາດນັ້ນກໍເລີຍບອກວ່າ ອ້າວ ຕົ້ນໄມ້ນີ້ມີໂກນ ວ່າຊັ້ນເດ້. ມື້ວານເຮົາບໍ່ໄດ້ກວດສອບເບິ່ງເນາະ, ຕົ້ນໄມ້ນີ້ມີໂກນ, ໄປແຈ້ງແກ່ພະລາຊາ. ສຸດທ້າຍບໍ່ເອົາ, ບໍ່ເອົາຕົ້ນໄມ້ຕົ້ນນີ້ໄປເຮັດເສົາປາສາດ. ຍ້ອນຫຍັງ? ຍ້ອນຢ້ານມັນເປັນໂກນ. ຄວາມຈິງມັນບໍ່ເປັນໂກນ, ແຕ່ອຸບາຍຂອງພະໂພທິສັດນີ້ນະ ເຮັດໃຫ້ເໝືອນກັບວ່າມັນເປັນໂກນ, ໂດຍແລ່ນເຂົ້າໄປໃຕ້ຮາກຕົ້ນໄມ້ແລ້ວໄປອອກທາງປາຍຊີ້ນະເນາະ. ນີ້ເຫັນບໍ່? ພະພຸດທະເຈົ້າກໍເລີຍສອນພວກເຮົາວ່າ ຄວາມເປັນມິດນີ້ນະ, ຄວາມຮັກແພງນີ້ນະ, ຄວາມເປັນສະຫາຍ, ຄວາມເປັນມິດນີ້ ເຖິງແມ້ບຸກຄົນຈະຕ່ຳຕ້ອຍກວ່າກໍຄວນຄົບໄວ້. ຄ ຄົນສູງສົ່ງກວ່າກໍຄວນຄົບໄວ້, ຄົນສະເໝີເໝືອນກໍຄວນຄົບໄວ້ ເພິ່ນວ່າ. ເພາະເວລາມີອັນຕະລາຍ, ມິດນັ້ນ ສະຫາຍນັ້ນຈະຊ່ວຍເຫຼືອເຮົາໄດ້. ບໍ່ແມ່ນວ່າເຂົາຕ່ຳຕ້ອຍກໍບໍ່ຄົບແຫຼະ ກໍບໍ່ໄດ້ເລີຍເນາະ. ເອົາເລື່ອງຄຸນນະທຳມາເວົ້າ, ເລື່ອງຄຸນນະທຳນີ້ກໍຄົບ, ແຕ່ເລື່ອງຮັກແພງນີ້ ເຮົາຕ້ອງມີຄວາມຮັກແພງໃຫ້ໄດ້ກັບທຸກຄົນ ແມ່ນບໍ່? ບາງເທື່ອກໍຫຍິບຍື່ນຊ່ວຍເຫຼືອ, ເຖິງຄາວເຮົາມີອັນຕະລາຍມາ ເຂົາຊ່ວຍເຮົາໄດ້. ບາງເທື່ອອົງນີ້ນີ້ ໂອ້ຍ ຂີ້ເຫຼົ້າສຸດເລີຍ. ສົມມຸດຊະ ແມ່ນເວລາມີໝູ່ຜູ້ໜຶ່ງຂີ້ເຫຼົ້າ, ເຮົາກໍບໍ່ຄົບເຂົາຈົນວ່າເຮົາຕ້ອງໄປກິນເຫຼົ້າເໝືອນກັນກັບເຂົາ ແມ່ນບໍ່? ແຕ່ວ່າເວລາໃດເວລາໜຶ່ງເຂົາອາດຈະຊ່ວຍເຫຼືອເຮົາໄດ້ໃນຫຼາຍໆຢ່າງໃນອັນຕະລາຍ. ອ້າວ ເຫັນລົດແມ່ໂນລາເພຢູ່ກາງທາງ, ຂີ້ເຫຼົ້າຢູ່ ແຕ່ຮູ້ແປງລົດນະ ແມ່ນບໍ່? ຊ່ວຍເຫຼືອໄດ້ບໍ່? ໄດ້. ຄັນເຂົາຊັງແມ່ໂນລາເດ ເຂົາກໍຜິວປາກຂີ່ລົດຖີບກາຍຫັ້ນແຫຼະເນາະ, ບໍ່ສົນແມ່ໂນລາ. ສະນັ້ນ ຄວາມຮັກ ຄວາມແພງ ຄວາມເປັນມິດ ຄວນມີໃຫ້ທຸກຄົນ, ແຕ່ຄວາມເປັນສະຫາຍຢູ່ນຳກິນກັບນີ້ນາ ພາກັນຈະເລີນກຸສົນນີ້ ມັນບໍ່ມີໃນຄົນພານ ເພິ່ນວ່າ. ເຮົາອາໄສເຂົາແບບນັ້ນບໍ່ໄດ້, ໃຫ້ເຮົາແຍກອອກແບບນີ້. ຄວາມຮັກຄວາມແພງຄວນມີໃຫ້ທຸກຄົນ, ແຕ່ການຈະໄປຄົບໃຫ້ເປັນສະຫາຍ ໃຫ້ຈະເລີນຄຸນນະທຳນີ້ນະ ຕ້ອງບາງຄົນເທົ່ານັ້ນ, ຕ້ອງແບບນີ້ເດ້, ຕ້ອງເລືອກເນາະ. ບາງຄົນນີ້ເຂົ້າໄປໃກ້ລະເອົາທຸກມາໃຫ້ເຮົາຊ້ຳເດ້, ແມ່ນບໍ່? ເອົາທຸກ ເອົາຄວາມລຳບາກໃຈ ເອົາໂທດມາໃຫ້ເຮົາ. ຢູ່ໃນຄຳພີອັງຄຸດຕະລະນິກາຍ ຕິກະນິບາດນັ້ນແຫຼະ, ພະພຸດທະເຈົ້າກໍຕັດໄວ້ຄືກັນວ່າ ພິກຂຸທັງຫຼາຍ, ຄົນສາມປະເພດມີປາກົດຢູ່ໃນໂລກ. ສາມປະເພດເປັນຈັ່ງໃດ? ໜຶ່ງ, ບຸກຄົນຜູ້ຄວນລັງກຽດ ແລ້ວບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້, ຕ້ອງລັງກຽດພ້ອມຄົນປະເພດນີ້. ສອງ, ບຸກຄົນຜູ້ຄວນວາງເສີຍ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ສາມ, ບຸກຄົນຜູ້ຄວນຄົບ, ຄວນເສບ, ຄວນເຂົ້າໃກ້, ຕ່າງຈາກພະສູດເມື່ອກີ້ນີ້ເນາະ. ອັນນີ້ຄວນລັງກຽດພ້ອມເດ້. ປະເພດທີໜຶ່ງນີ້ ລັງກຽດ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ຄວນວາງເສີຍ, ແຕ່ກໍບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ອັນນີ້ສຸດທ້າຍ ຄວນຄົບ, ຄວນເສບ, ຄວນເຂົ້າໃກ້. ພິກຂຸທັງຫຼາຍ, ບຸກຄົນຜູ້ຄວນລັງກຽດ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້ ເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ເປັນຄົນທຸສີນ, ມີທຳອັນລາມົກ, ເປັນຄົນຕ່ຳຊາມ, ເປັນຜູ້ທີ່ປົກປິດກຳຊົ່ວ. ບໍ່ແມ່ນສະມະນະ ປະຕິຍານຕົວເອງວ່າເປັນສະມະນະ, ບໍ່ແມ່ນພົມມະຈາລີ ປະຕິຍານຕົວເອງວ່າເປັນພົມມະຈາລີ, ເປັນຜູ້ເນົ່າໃນພາຍໃນ, ເປັນຜູ້ທີ່ເໝືອນກອງຂີ້ເຫຍື້ອ ຄືເຫຼວເປົ່າຫັ້ນນະ, ບໍ່ມີຄຸນນະທຳເລີຍ. ບຸກຄົນນີ້ແຫຼະ ຄວນລັງກຽດ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ຂໍ້ນັ້ນເພາະເຫດໃດ? ພິກຂຸທັງຫຼາຍ, ເພາະວ່າເຖິງແມ່ນເຂົາຈະບໍ່ເອົາບຸກຄົນນັ້ນເປັນທິດຖານຸຄະຕິ, ບໍ່ປະຕິບັດຕາມບຸກຄົນນັ້ນກໍຈິງ, ແຕ່ກິດຕິສັບຊື່ສຽງອັນຊົ່ວຊ້າລາມົກຂອງບຸກຄົນນັ້ນຍ່ອມເກີດຂຶ້ນວ່າ ບຸກຄົນນີ້ໄປຄົບຄົນຊົ່ວ, ຄົບມິດຊົ່ວ, ຄົບສະຫາຍຊົ່ວ, ແນ່ນອນເຂົາຕ້ອງເປັນຄົນຊົ່ວແຫຼະ. ປຽບເໝືອນກັບອະສໍລະພິດທີ່ເປື້ອນດ້ວຍອຸດຈະລະ, ເຖິງມັນຈະບໍ່ກັດໃຫ້ເຮົາຕາຍກໍຈິງ, ແຕ່ມັນກໍເຮັດໃຫ້ເຮົານີ້ສົ່ງກິ່ນເໝັນເມື່ອເຮົາໄປເກືອກກົ້ວກັບມັນ. ສັນໃດກໍສັນນັ້ນ ເພິ່ນວ່າ ຄົນທີ່ເປັນຄົນທຸສີນ ມີທຳອັນຕ່ຳຊາມເປັນຕົ້ນນີ້ນະ, ເຮົາໄປຄົບເຂົາແລ້ວ ເຖິງເຮົາຈະບໍ່ເຮັດຊົ່ວຕາມເຂົາ, ແຕ່ຊື່ສຽງອັນຊົ່ວຊ້າກໍຍ່ອມຟຸ້ງຂະຈອນໄປຄືກັນ. ອ້າວ ສົມມຸດວ່າແມ່ສະຫຼາດນີ້ນະ ໄປຄົບກັບຄົນທີ່ຂີ້ໄພ້ ໄປນຳກັນຕະຫຼອດເລີຍ. ເຖິງແມ່ສະຫຼາດບໍ່ຫຼິ້ນໄພ້ດອກເນາະ, ແຕ່ເຂົາຈະວ່າ ໂອ້ຍ ພວກຂີ້ໄພ້ ຖືກບໍ່? ແມ່ສະຫຼາດໄປນຳຄົນມັກເມົາ, ເຖິງແມ່ສະຫຼາດບໍ່ກິນກໍຈິງ, ແຕ່ກໍພວກຂີ້ເມົາ, ເຂົາເວົ້າເປັນພວກເລີຍ ແມ່ນບໍ່? ແມ່ນບໍ່ແມ່ອອກແກ້ວ? ບຸກຄົນນີ້ຈຶ່ງຄວນລັງກຽດ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້ເລີຍ. ຄົນທີ່ທຸສີນມີທຳອັນຕ່ຳຊາມນີ້, ບາງເທື່ອເຮົາເຫັນເຂົາ ໂອ້ຍ ຢ່າ, ເຂົາເຮັດບໍ່ດີກໍຢ່າເຂົາ, ຂ້ອຍບໍ່ເຮັດ, ກໍຈິງຢູ່, ແຕ່ຊື່ສຽງອັນຊົ່ວຊ້າຂອງເຂົາຫັ້ນນະ ຍ່ອມດຶງເຮົາໄປເປັນອັນດຽວກັບເຂົາ. ໄປກັບພວກຂີ້ລັກ, ບໍ່ໄດ້ລັກເຂົາກໍວ່າຂີ້ລັກ, ພວກຂີ້ລັກຫັ້ນແຫຼະ ຖືກບໍ່? ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ປະເພດທີສອງນີ້ລະ ຄວນວາງເສີຍ, ບໍ່ຄວນຄົບ, ບໍ່ຄວນເສບ, ຄວນເຂົ້າໃກ້ ເປັນແນວໃດ? ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ເປັນຜູ້ມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນແມ້ເລັກນ້ອຍກໍໂກດເຄືອງ, ຜູກໂກດພະຍາບາດມາດຮ້າຍ, ສະແດງອາການແຄ້ນເຄືອງໃຫ້ປາກົດ. ບຸກຄົນນີ້ຄວນວາງເສີຍ, ບໍ່ໄປລັງກຽດເຂົາກໍໄດ້, ຄວນວາງເສີຍພວກນີ້, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້. ຂໍ້ນັ້ນເພາະເຫດໃດ? ເພາະວ່າເຂົາຈະເຮັດຄວາມບໍ່ດີໃຫ້ເກີດຂຶ້ນກັບເຮົາ, ເຂົາຈະດ່າຈະວ່າເຮົາ, ຈະທຸບຈະຕີເຮົາ, ຈະສ້າງຄວາມພິນາດໃຫ້ເຮົາ, ເຫັນບໍ່? ຈຶ່ງບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້, ແຕ່ຄວນວາງເສີຍເດີ້. ເໝືອນກັບຫຍັງລະ? ເໝືອນກັບແຜເກົ່າ, ແຜທີ່ມັນເປັນໜອງຢູ່ແລ້ວນີ້ນະ ເນາະ, ເມື່ອຖືກເສດໄມ້ ຫຼື ເສດກະເບື້ອງມາກະທົບເຂົ້າ ກໍຍ່ອມບວມເບັ່ງ, ຍ່ອມເຈັບປວດຂຶ້ນໄປຍິ່ງກວ່າເກົ່າ. ແມ່ນບໍ່? ຄືກັນເລີຍເພິ່ນວ່າ, ເວລາໄປຢູ່ໃກ້ຄົນແບບນີ້, ເຂົາຢາກດ່າເຂົາດ່າໂລດ, ເຂົາຢາກຮ້າຍເຂົາຮ້າຍໂລດ. ບາງເທື່ອບໍ່ໄດ້ເຮັດຫຍັງຜິດນະ, ມັນຜິດໃຈເຂົາ, ເຂົາຮ້າຍເຂົາດ່າໂລດ ຄົນແບບນີ້ແມ່ນບໍ່? ບາງເທື່ອເຂົາທຸບເຂົາຕີ, ບາງເທື່ອເຂົາເອົາອັນຄວາມພິນາດຊິບຫາຍມາໃຫ້ເຮົາພ້ອມ, ແມ່ນບໍ່? ບາງເທື່ອໄປນຳກັນ, ເຮົາບໍ່ໄດ້ເຮັດຫຍັງ, ແຕ່ໝໍນີ້ໄປກວນຄົນອື່ນໃຫ້ມາຕີເຮົານຳແຫຼະ, ມີບໍ່ແບບນີ້? ໄປໂກດເຂົາແລ້ວໄປກວນເຂົາໃຫ້ເຂົາມາຕີຮອດເຮົານຳກໍມີ. ພວກໄວລຸ້ນເຂົາມັກເປັນແບບນີ້. ແມ່ນຫຼືບໍ່ແມ່ນນີ້? ແມ່ນ. ຂະໜາດລູກແທ້ໆນະ ຍັງທຸບຕີພໍ່ແມ່, ກັ່ນແກ້ງລັງແກພໍ່ແມ່, ຍ້ອນຫຍັງ? ຍ້ອນຄວາມມັກໂກດນີ້ ແມ່ນບໍ່? ຫຼືອີກຢ່າງໜຶ່ງເພິ່ນວ່າ ປຽບສະເໝືອນກັບໄມ້ໝາກພັບ. ໄມ້ໝາກພັບນີ້ນະ ເວລາເຮົາເອົາໄປຈູດນີ້ ມັນຈະແຕກຕອບແຕບ ຕອບແຕບ ຕອບແຕບ ຕອບແຕບຂຶ້ນ. ຫາກຖືກເສດກ້ອນຫີນ ຫຼື ອີ່ຫຍັງໄປກະທົບເຂົ້າ ມັນກໍແຕກຕຳຕອບຕຳຕອບຂຶ້ນໂລດ. ສັນໃດກໍສັນນັ້ນ, ຄົນມັກໂກດກໍຄືກັນ. ເຂົາຢາກດ່າເຂົາກໍດ່າເດ້, ເຂົາຈະດ່າເຮົາ, ເຂົາຈະຕະເພີດ, ຈະໄລ່ຂັບໄລ່ໄສ່ສົ່ງ, ຈະທຸບຈະຕີ, ຈະສ້າງຄວາມພິນາດໃຫ້ເຮົາ. ຈຶ່ງບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້, ແຕ່ຄວນວາງເສີຍ. ບໍ່ຕ້ອງໄປລັງກຽດເຂົາປານນັ້ນດອກ, ແຕ່ວ່າຄວນວາງເສີຍ. ບາງເທື່ອເຂົາມີສິນຢູ່ເດ້, ແຕ່ວ່າເຂົາມັກໂກດ, ເຂົາມັກໂກດ, ຄົນແບບນີ້ກໍຢ່າໄປຄົບເດີ້, ແຕ່ຄວນວາງເສີຍ. ຄັນໄປລັງກຽດເຂົານີ້ ເຂົາແຮ່ງສ້າງຄວາມບໍ່ດີໃຫ້ເຮົາ, ເຂົາແຮ່ງປອງຮ້າຍເຮົາຊ້ຳ, ເຮົາໄປລັງກຽດເຂົາ, ແຕ່ວາງເສີຍເອົາ ໂອເຄ. ຫຼືປຽບສະເໝືອນກັບຫຼຸມອຸດຈາລະ, ຖ້າຫາກຖືກໂຍນກ້ອນຫີນໃສ່ບໍ, ຖືກເອົາໄມ້ໄປເຄ້ຍໄປກວນບໍ, ມັນຍ່ອມສົ່ງກິ່ນເໝັນຂຶ້ນ. ສັນໃດກໍສັນນັ້ນ, ຄົນມັກໂກດ, ຜູ້ໂກດ ຖືກຄົນອື່ນວ່າກ່າວຕັກເຕືອນແມ້ເລັກນ້ອຍກໍໂກດເຄືອງ, ຜູ້ໂກດພະຍາບາດມາດຮ້າຍ, ສະແດງອາການແຄ້ນເຄືອງໃຫ້ປາກົດ. ເຂົາຈະດ່າ, ເຂົາຈະຂັບໄລ່ໄສ່ສົ່ງ, ຈະທຸບຈະຕີ, ຈະສ້າງຄວາມພິນາດໃຫ້ເຮົາ. ຈຶ່ງຄວນວາງເສີຍ, ບໍ່ຄວນຄົບ, ບໍ່ຄວນເສບ, ບໍ່ຄວນເຂົ້າໃກ້ ເນາະ. ຂໍ້ສຸດທ້າຍນີ້ລະ, ບຸກຄົນຜູ້ຄວນຄົບ, ຄວນເສບ, ຄວນເຂົ້າໃກ້ເປັນຈັ່ງໃດ ພິກຂຸທັງຫຼາຍ? ບຸກຄົນບາງຄົນໃນໂລກນີ້ມີສິນ, ມີກັນລະຍານະທຳ. ບຸກຄົນນີ້ແຫຼະຄວນຄົບ, ຄວນເສບ, ຄວນເຂົ້າໃກ້. ນີ້ແຫຼະພິກຂຸທັງຫຼາຍ, ບຸກຄົນສາມປະເພດນີ້ມີປາກົດຢູ່ໃນໂລກນີ້. ກໍສະຫຼຸບຄືເກົ່າເລີຍ, ຄົນຄົບຄົນທີ່ດ້ອຍກວ່າຕົນເອງ ຈະເສື່ອມໄວ ແລະ ເສື່ອມຈາກຄຸນນະທຳ. ຄົບຄົນສະເໝີເໝືອນກັນກັບຕົນ ຈະບໍ່ເສື່ອມໃນການໃດໆ, ຈະຮັກສາຄຸນນະທຳໄດ້. ແຕ່ຄົບຄົນທີ່ປະເສີດກວ່າຕົວເອງໂດຍຄຸນນະທຳ, ເຂົາຈະຈະເລີນໄວຂຶ້ນ. ໂອ້ ກໍສະຫຼຸບເໝືອນກັນ. ເພາະສະນັ້ນ ຄວາມເປັນສະຫາຍຈຶ່ງບໍ່ມີໃນຄົນພານທີ່ພະພຸດທະເຈົ້າຕັດໄວ້ນັ້ນແຫຼະ, ນັດຖິພາເລສະຫາຍະຕາ. ບໍ່ມີດອກຄວາມເປັນສະຫາຍໃນຄົນພານ. ຄັນສະຫາຍແທ້ຕ້ອງພາເຮົາໄປຈະເລີນ, ແຕ່ຄົນພານບໍ່ເຄີຍພາເຮົາຈະເລີນ. ແຕ່ຖາມວ່າເຂົາຊ່ອຍເຫຼືອເກື້ອກູນເຮົາໃນການບາງຄັ້ງບາງຄາວໄດ້ບໍ່? ບາງເລື່ອງໄດ້ບໍ່? ໄດ້. ເຮົາຈຶ່ງຕ້ອງມີຄວາມເປັນມິດ, ບໍ່ເຖິງຂັ້ນກັບເປັນສະຫາຍເນາະ. ມິດກໍຄືມີຄວາມຮັກແພງ, ຊົ່ວດີກໍມິດ, ກໍຮັກກໍແພງເນາະ, ກໍຮັກແພງເຂົາ, ແຕ່ບໍ່ຈຳເປັນຕ້ອງໄປຢູ່ກັບເຂົາ, ໄປນັ່ງກັບເຂົາ, ໄປນອນກັບເຂົາ, ໄປຮ່ວມກິດຈະກຳຕ່າງໆກັບເຂົາ, ບໍ່ເຖິງຂະໜາດນັ້ນ, ເຫັນບໍ່? ພະພຸດທະເຈົ້າໄດ້ຕັດໄວ້ແບບນີ້, ຫາກຫາຄົນແບບນີ້ບໍ່ໄດ້ ກໍທ່ຽວໄປຜູ້ດຽວເອົາເດີ້ ເພິ່ນວ່າ, ໄປຜູ້ດຽວເອົາຊະ. ໄປວັດກໍໄປຜູ້ດຽວແຫຼະ ຄັນບໍ່ໄດ້ຄົນແບບນັ້ນເນາະ. ໄປຊວນໝູ່ ໝູ່ຮ້າຍຊ້ຳບາງຄົນ. ມື້ວານນີ້ແມ່ອອກບອກ ມື້ວານຫຼືມື້ກ່ອນນະ ເຂົາມາຖາມ ອາຈານ ຂ້ານ້ອຍໄປຊວນຄົນໄປເຮັດບຸນ ເຂົາລະດ່າຂ້ານ້ອຍຊ້ຳອາຈານ ຂ້ານ້ອຍບາບບໍ່ ຊວນຄົນໄປເຮັດບຸນນີ້ນະ ວ່າຊັ້ນ. ບາບບໍ່ແມ່ຊວນ? ຊວນໃຫຍ່ຊວນນ້ອຍ ມາສອງຊວນມື້ນີ້. ບາບບໍ່ຊວນຄົນໄປເຮັດບຸນນີ້ນະ? ຊວນຄົນມັນໄດ້ບຸນເນາະ ແຕ່ຊວນບໍ່ຖືກຄົນ ເຂົາກໍເລີຍດ່າເອົາຊະ ເຂົາໂກດເຂົາເຄືອງເອົາຊະຊີ້ນະ. ກັນເບິ່ງໜ້າເດີ ແມ່ໂນລາໄດ້ຊວນຄົນເຮັດບຸນກໍໄດ້ເດ້. ຊວນສະຊວນຊາຍນີ້ ໂອ້ຍ ເຂົາຮ້າຍເອົາແຫຼະເນາະ. ກໍເລີຍບອກກັບລາວວ່າ ແມ່ອອກ ຄວາມຕັ້ງໃຈຂອງແມ່ອອກຫັ້ນດີ ຢາກໃຫ້ໝູ່ໄດ້ກຸສົນ ຢາກໃຫ້ໝູ່ໄດ້ປະສົບຄວາມສຸກຄວາມຈະເລີນ ແຕ່ວ່າຄວາມໂກດ ຄວາມເຄືອງ ຄວາມພະຍາບາດມາດຮ້າຍນັ້ນ ເປັນໂທດຂອງເຂົາ ບໍ່ແມ່ນໂທດຂອງເຮົາ. ເຮົາໄດ້ບຸນໄປແລ້ວ ແຕ່ຄັນແມ່ອອກມາໂກດເຄືອງບໍ ມາບໍ່ພໍໃຈບໍ ມາເກີດຄວາມວິປະຕິສານໃນພາຍຫຼັງ ມັນບາບຕອນນີ້ແຫຼະ ມັນບາບຕອນນີ້. ໜ້າທີ່ຂອງເຮົາກໍຄື ຊັກຊວນໃຫ້ເຂົາເຫັນປະໂຫຍດ ໃຫ້ເຂົາໄດ້ເຮັດກຸສົນຄຸນງາມຄວາມດີ ສ່ວນເຂົາເຮັດຫຼືບໍ່ເຮັດເລື່ອງຂອງເຂົາ. ຄັນເຂົາຈະດ່າຈະວ່າເຮົາຕື່ມບໍ ກໍເລື່ອງຂອງເຂົາ. ແຕ່ວ່າຄັນເຮົາບໍ່ຢາກໃຫ້ໃຈເຂົາເສຍຫາຍ ກໍແນມກ່ອນ ແມ່ອອກຮິບນີ້ເປັນຕາຊວນໄປບໍ່ນີ້ ແມ່ອອກແກ້ວເນາະ ເປັນຕາຊວນໄປຢູ່ບໍ່ນີ້ນະ. ຄັນວ່າເບິ່ງແລ້ວ ຊັກຊວນໄດ້ຢູ່ດອກ ແມ່ນດອກ ແມ່ນຢູ່ ລາວອາດຈະຂີ້ຖີ່ ແຕ່ວ່າລາວກໍບໍ່ມັກໂກດຜູ້ເນີ້ຍ. ບາງເທື່ອກໍຊວນເນາະ ໃຫ້ທານນຳພວກຂ້ອຍບໍ່ ໄດ້ອານິສົງແບບນີ້ແບບນັ້ນໃດ໋. ບາງເທື່ອເຂົາກໍຈະເຮັດເນາະ ເຮົາກໍເບິ່ງນຳ ເບິ່ງຄົນນຳນະ. ກໍຊິເວົ້າທຳມະສັ້ນໆໄດ້ນີ້ນະ ເພາະວ່າມື້ນີ້ຫັ້ນຕ້ອງກັບໄປໃຫ້ທັນເຂົາເຈົ້າ ເຂົາເຈົ້າຖວາຍລົດນະ ລົດທີ່ຈະເດີນຈາລິກທຸດົງ ບໍ່ມີອັນລົດໃຊ້ ກໍເລີຍວ່າເຂົາພ້ອມກັນຊິມາຖວາຍຕອນ 4 ໂມງແລງນີ້ ເພາະຂີ່ລົດແຕ່ນີ້ເມືອກໍບໍ່ແມ່ນ 5 ຊົ່ວໂມງພຸ້ນບໍເນາະ. ກໍໂອ້ຍ ເສຍດາຍແມ່ໂນລາມາຊ້າ ໜ້າຈະມາແຕ່ 8 ໂມງ ກໍຊິເທດໃຫ້ຟັງຈັກ 2 ຊົ່ວໂມງ. ໂອ້ ເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ກໍຊິໄດ້ແວະລົງມາເລື້ອຍໆຢູ່ດອກບັດນີ້ເນາະ. ຄັນມີເວລາໂອກາດກໍຊິໄດ້ແວະລົງມາ ກໍຈະໄດ້ມາຮ່ວມກັນ. ໄດ້ຍິນຂ່າວວ່າມີຍາດໂຍມມີຄວາມປະສົງເຮັດກຸຕິສາມຫຼັງແລ້ວແມ່ນບໍ່? ມີເຈົ້າພາບເຮັດກຸຕິຢູ່ວັດໃໝ່ສາມຫຼັງແລ້ວ ແລ້ວກະເຮັດຫ້ອງນ້ຳກະສອງຫຼັງເນາະ ຫຼັງລະຫ້າຫ້ອງ ແລ້ວກະເປັນວັດໄດ້ແລ້ວນະ. ທີ່ຍັງຂາດກໍຄືສາລາ ນ້ຳກະແມ່ກອງຄຳເພິ່ນເປັນເຈົ້າພາບເຈາະໃຫ້ຮຽບຮ້ອຍແລ້ວ. ກະຍັງແຕ່ເຮັດແທ່ງຂຶ້ນເນາະ ເຮັດແທ່ງຂຶ້ນແລ້ວກະໃຊ້ໄດ້ປົກກະຕິ. ໄດ້ປ່ຽນເນາະ. ສ່ວນສາລາກະຊິເອົາແບບປະຖົມປະຖານໄປກ່ອນ ເຮັດພໍໃຫ້ມີບ່ອນນັ່ງຟັງທຳ. ອາດຕະມາວ່າຕອນນີ້ກະພໍໄດ້ຢູ່ໄດ໋ນີ້ນະ ຕອນມັນບໍ່ຄັນຝົນນີ້ນະເນາະ. ຄັນມັນຝົນແລ້ວກະຊິຍາກ ກະເລີຍວ່າພໍມີບ່ອນສຸກຝົນ. ຄັນມີເງື່ອນໄຂອີ່ຫຍັງຕໍ່ໆໄປ ກະຈັ່ງຄ່ອຍວ່າກັນຕໍ່ໄປເນາະ. ກະເລີ່ມຕົ້ນກະແບບນີ້ແຫຼະ. ພະພຸດທະເຈົ້າໄປເທດກະບໍ່ມີດອກສາລາຫັ້ນນະ ແມ່ນບໍ່? ໄປເທດເຜີຍແຜ່ທຳມະກະບໍ່ມີສາລາ ແຕ່ວ່າຄົນເຫັນປະໂຫຍດ ໂອ້ ວ່າມັນມີປະໂຫຍດເດ້ ເປັນບ່ອນເຕົ້າໂຮມຈິດໃຈຂອງພວກເຮົາເດ້ ພວກເຮົາມາຮ່ວມກັນຈະເລີນກຸສົນຢູ່ບ່ອນນີ້ໄດ້ເດ້ ຄົນອື່ນໆກໍມາເຮັດໄດ້. ອັນຜູ້ໃດເຫັນປະໂຫຍດແລ້ວຈັ່ງຄ່ອຍມາຂົນຂວາຍກັນເຮັດ. ແຕ່ຕອນນີ້ກະປະຖົມປະຖານໄປກ່ອນເນາະ. ກະຄືຊິບໍ່ໄດ້ເວົ້າຫຍັງຫຼາຍເດີ ອະນຸໂມທະນາບຸນນຳເບິດສູ່ຜູ້ສູ່ຄົນ. ແລ້ວກະຂໍໃຫ້ບຸນກຸສົນທີ່ພວກເຮົາຮ່ວມໃຈເຮັດນີ້ ຈົ່ງແຜ່ໄປເຖິງເທວະດາອາລັກທັງຫຼາຍ ທີ່ສິງສະຖິດຢູ່ໃນສະຖານທີ່ນີ້ ຕະຫຼອດເຖິງອະມະນຸດທັງຫຼາຍທີ່ຢູ່ໃນສະຖານທີ່ນີ້ ສະຖານທີ່ໃກ້ຄຽງ. ແລ້ວກໍຂໍໃຫ້ບຸນທັງໝົດນີ້ຈົ່ງແຜ່ໄປເຖິງເທວະດາ ເຖິງສັບພະສັດທັງຫຼາຍ ຕະຫຼອດອະນັນຕະລະຈັກກະວານ ຈົ່ງມີສ່ວນຮ່ວມໃນບຸນນີ້. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ຍາດໂຍມໝົດສູ່ຜູ້ສູ່ຄົນ ຈົ່ງເປັນຜູ້ມີສະຕິມີປັນຍາ ໄດ້ຮູ້ແຈ້ງແທງຕະຫຼອດພະສັດທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ຄວາມຈັງໄຮທັງປວງຈົ່ງພິນາດໄປ ສັບພະໂລໂຄວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ ມາເຕ ພະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຳສີ່ປະການຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ກາບ ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ເປັນນິດ.